ວ້າວ ງາມຂະໜາດ. ໂອ້ ຕົກມາແຕ່ເທິງເລີຍທຸກຄົນ ຕົກມາແຕ່ເທິງມາເນາະ ແຕ່ວ່າໄຫຼມາເລີຍ. ເປັນນ້ຳຕົກຕາດທີ່ວ່າງາມຂະໜາດນີ້. ເບິ່ງບັນຍາກາດລອບໆເນາະທຸກຄົນເນາະ. ເອົາທຸກຄົນເນາະ ຕອນນີ້ກຳລັງຈະໄປທ່ຽວ ຫຼືວ່າ ບໍ່ ລົດຄັນດຽວມາຈອດນີ້ ມັນເຂົ້າ ໄປທ່ຽວຕາດກວາງຊີເນາະທຸກຄົນເນາະ. ແຕ່ວ່າເປັນນັກທ່ອງທ່ຽວທີ່ວ່າຫຼາຍ ກຳລັງລໍຖ້າຄິວເນາະ ກຳລັງຈະເດີນທາງ ແຕ່ວ່າລົດເຂົາເຈົ້າມາຮັບເອົາ. ຈະເປັນນັກທ່ອງທ່ຽວທີ່ວ່າເດີນທາງເຂົ້າມາພຸ້ນນະ ຫຼາຍເດ້ ຫຼິ້ນຕານມື້ນີ້ເນາະ. ຕອນນີ້ກຳລັງລໍຖ້າເນາະ ແຕ່ວ່າເຂົາເຈົ້າຈະເປີດແບບຄິວໄປຄິວມາເນາະ ແຕ່ວ່າມີລົດມາຮັບເອົາ. ນອນເນາະ. ໃນມື້ນີ້ເນາະ ຈະເປັນນັກທ່ອງທ່ຽວທາງປະເທດຈີນກັບປະເທດເກົາຫຼີເນາະ ຄົນໄທກະເດີນທາງເຂົ້າມາຫຼາຍ ແຕ່ວ່າວັນຢຸດແບບນີ້ເນາະທຸກຄົນ. ເຂົ້າໄປ ເຂົ້າໄປ. ພີ່ນ້ອງເນາະ ຄົນຈະຫຼາຍເລີຍ ທີ່ວ່າໄປຫຼິ້ນຕາດໃນມື້ນີ້ເນາະ ແຕ່ວ່າບ່າວແພງມາຖ່າຍກະຈະເປັນເວລາທີ່ວ່າຕອນສວຍເນາະ ແຕ່ວ່ານັກທ່ອງທ່ຽວໄປຫຼາຍເລີຍ ເຂົາເຈົ້າຈະເດີນທາງໄປຫຼິ້ນຕາດກວາງຊີເນາະທຸກຄົນເນາະ. ມາຕິດຕາມກັນວ່າໄລຍະທາງທີ່ວ່າທີ່ຫົວຈະໄກເທົ່າໃດ ກໍເປັນຄັ້ງແລກເນາະທີ່ວ່າມາຖ່າຍທຸກຄົນໄດ້ເບິ່ງເນາະ. ກໍຈະມີຮ້ານຄ້າເນາະ ຮ້ານຂາຍເຄື່ອງແບບນີ້ນະ. ນັກທ່ອງທ່ຽວມາຫຼາຍຂະໜາດມື້ນີ້. ວ່າດ້ານນີ້ເນາະ ຈະມີຮ້ານເຂົາເຈົ້າຂາຍເຄື່ອງເນາະ ເສື້ອຜ້າທຸກຄົນນະ. 最后到最高处的瀑布的时候，就往回走了，不原路返回。 ໂອ້ ຫຼາຍມື້ນີ້ນະ ນັກທ່ອງທ່ຽວມາຫຼາຍຂະໜາດເລີຍ ແຕ່ນັກທ່ອງທ່ຽວທາງປະເທດຊາວຢູໂຣບເນາະ ແຕ່ວ່າເດີນທາງມາກັບປະເທດຈີນ. ຈະເປັນປະຕູທາງເຂົ້າເນາະ ວ່າເປັນອຸທະຍານນ້ຳຕົກຕາດກວາງຊີທຸກຄົນເອີຍ. ຍ່າງຢູ່ປະມານ 200 ແມັດ. ໂອ້ ເຂົ້າມານີ້ເຢັນດີເນາະ ສະຫງົບດີວ່າ. ປ່າກໍເປັນປ່າໃຫຍ່ໆແບບນີ້ເລີຍ. ໂຄດເຢັນເລີຍ ໂຄດເຢັນເນາະ. ໂອ້ ປະເທດຈີນກໍວ່າເດີນທາງເຂົ້າມາທ່ອງທ່ຽວນີ້ຫຼາຍ. ຈະເປັນວັນອາທິດເນາະ ທີ່ວ່າບ່າວແພງມາຖ່າຍທຸກຄົນເບິ່ງມື້ນີ້ ໄປນັກທ່ອງທ່ຽວຫຼາຍໆເລີຍ. ວ້າ ຈະມີຕົ້ນໄມ້ໃຫຍ່ເລີຍ. ຄ່ອຍຂຶ້ນມາທາງເທິງ ເຈົ້າອອກພຸ້ນແລ້ວມາຫາ ຄ່ອຍຢູ່ເທິງເດີ. ອ້າວ ເຈົ້າກໍເຄື່ອງກິນ ເຈົ້າກໍຈັບແນ່. And what are the months of the winter here? ໂອ້ ເປັນປ່າທີ່ວ່າເຂົາເຈົ້າອະນຸລັກເນາະ ປ່າທີ່ວ່າງາມທຸກຄົນເດີ. ນັກທ່ອງທ່ຽວເນາະ ຈະມາຖ່າຍຮູບແບບນີ້ ຕາມຕົ້ນໄມ້ທີ່ວ່າມາເຊລຟີ. ນັກທ່ອງທ່ຽວທາງປະເທດຝຣັ່ງມາຫຼາຍເລີຍມື້ນີ້. ເສັ້ນທາງເນາະ ຈະວ່າໄປທາງອຸທະຍານເນາະ ມີສອງທາງທຸກຄົນເອີຍ ຈະມີທາງເວັ້ນເນາະ ຈະໄປເບື້ອງຊ້າຍກໍໄດ້ ເບື້ອງຂວາກໍໄດ້ເນາະ. ແຕ່ວ່າບ່າວແພງຈະໄປທາງເບື້ອງຊ້າຍເດີເບິ່ງ ແຕ່ວ່າໃນມື້ນີ້ຈະມີນັກທ່ອງທ່ຽວມາຫຼາຍໄປທາງນີ້ກໍໄດ້. ທີ່ແທ້ຈິງທາງນີ້ມັນຈະເປັນທາງທີ່ວ່າອອກເນາະ ທາງເຂົ້າຈະເບື້ອງຂວາມື. ກຽມຕິດຕາມໄປນຳກັນ ຈະເປັນແນວໃດເນາະ ໄປຊົມບັນຍາກາດວ່ານ້ຳຕົກຕາດກວາງຊີ. ທຸກຄົນເນາະ ຈະວ່າມາຮອດຈຸດນີ້ຈະມີໄປຊົມ ໂອ້ ມີຕົວໝີເດ້ເນາະ. ໂອ້ ອາບນ້ຳຢອກກັນເຫັນນະ. ໂອ້ ພີ່ນ້ອງເນາະ ນີ້ ປ້າ ມີເນາະ ໜ້າຈະເປັນຕົວຜູ້ກັບຕົວແມ່ເນາະ ແຕ່ວ່າໃນການຫຼິ້ນລົງອາບນ້ຳ ອາບນ້ຳຢອກກັນ. ໂອ້ ສະດວກສະບາຍແທ້ສູນີ້. ປ້າ ນັກທ່ອງທ່ຽວເນາະ ດຽວມາທ່ຽວມາເບິ່ງເນາະ ມາທ່ຽວຫຼິ້ນຕາດກວາງຊີນີ້ຫຼາຍເລີຍມື້ນີ້. ອັນນີ້ຈະເປັນບັນຍາກາດເຂົາເຈົ້າຈະເບິ່ງຕົວໝີເນາະ ແຕ່ວ່າຫຼິ້ນນ້ຳ ຫຼື ອາບນ້ຳ. ໂອ້ ເຂົ້າມາຮອດຈຸດນີ້ທຸກຄົນ ຈະມີຕົວສັດເນາະ ທີ່ວ່າເປັນປ່ານີ້ມັນຮ້ອງເນາະ ຕົວເປັນແມງໄມ້ ມີສຽງຕົວນົກພ້ອມເລີຍ. ໂອ້ ຕົວ ໜ້າຈະແມ່ນຕົວຈັກຈັ່ນເນາະ ທີ່ຮ້ອງດັງກ້ອງກັງວານເລີຍ ໃນບັນຍາກາດຕອນສວຍແບບນີ້ເນາະ. ທຸກຄົນເນາະ ໃກ້ຊິຮອດແລ້ວເນາະ ກໍເປັນນ້ຳຕົກຕາດກວາງຊີເນາະ ແຕ່ວ່າຮອດຈຸດນີ້ຈະມີບ່ອນທີ່ວ່າໃຫ້ນັກທ່ອງທ່ຽວເນາະ ນັ່ງແບບນີ້ ແລ້ວກໍມີໂຕະມີຕັ່ງ ແຕ່ວ່າຕົວຈັກຈັ່ນເນາະ ແຕ່ວ່າແມງໄມ້ນີ້ຮ້ອງຫຼາຍເລີຍ ສຽງດັງແຮງຂະໜາດເລີຍທຸກຄົນເອີຍ. ນັກທ່ອງທ່ຽວຈະມາເຊົ່າເນາະ ແຕ່ວ່າມານັ່ງຫຼິ້ນ ສ່ວນຫຼາຍຈະມາເດີນທາງມາໃນມື້ນີ້ຈະເປັນຄອບຄົວເນາະ ຫຼືວ່ານັກທ່ອງທ່ຽວເດີນທາງມາທຸກຄົນເນາະ. ແຕ່ວ່າຮອດຈຸດນີ້ກໍຈະມີຫຼາຍຄົນແຕ່ວ່າມາເຊລຟີເນາະ ແລ້ວກໍມາຖ່າຍຮູບ. ກໍເປັນນ້ຳຕາດກວາງຊີ ແຕ່ວ່ານ້ຳຄືກັບເມືອງວັງວຽງເລີຍທຸກຄົນເອີຍ ນ້ຳໃສປານນີ້ເລີຍເນາະ. ກໍບໍ່ທັນຮອດເນາະ ແຕ່ວ່າເປັນຕາດທີ່ແທ້ ກໍຈະເປັນຕາດທີ່ວ່າຍັງນ້ອຍທຸກຄົນເອີຍ ແຕ່ວ່າເປັນນ້ຳທີ່ວ່າໃສປານນີ້ເລີຍ. ໂອ້ ນັກທ່ອງທ່ຽວເນາະ ແຕ່ວ່າມາເຊລຟີນີ້ເຕັມເລີຍ ສ່ວນຫຼາຍຈະເປັນທາງຄອບຄົວເນາະ ເດີນທາງມາກໍຜູ້ແຊບຜູ້ສາວທຸກຄົນເອີຍ ແຕ່ວ່າເປັນຜູ້ບ່າວເນາະ. ມາຮອດຈຸດນ້ຳຕົກຕາດແບບນີ້ແລ້ວກໍຈະສຸດແລ້ວເນາະທຸກຄົນເນາະ ຈະໄປບໍ່ໄດ້ ເພິ່ນບໍ່ໃຫ້ໄປແລ້ວ ເພາະວ່າມັນຈະຕົກສູງໆ ຢູ່ເທິງຕົກລົງມາເລີຍ ແຕ່ນ້ຳຕົກຕາດກວາງຊີນີ້ເນາະ. ໂອ້ ຄົນຈະຫຼາຍນີ້ ແອອັດເລີຍເນາະ. ດຽວຈະຍ່າງໄປຖ່າຍຢູ່ວ່າມຸມນັ້ນເນາະ ໃຫ້ທຸກຄົນໄດ້ເບິ່ງ. ເຂົ້ານີ້ຜູ້ໃດຍ່າງມາ ວ່າມຸມນີ້ເນາະ ຈະງາມທຸກຄົນ ແຕ່ມຸມດ້ານຂ້າງນີ້ຈະເຫັນຊັດເຈນດີ. ແຕ່ວ່ານັກທ່ອງທ່ຽວເນາະ ຕ່າງ ແຕ່ວ່າເປັນຜູ້ຊາຍຜູ້ສາວ ດຽວມາ ດຽວຈະມາເຊລຟີ. ນ້ຳຕົກທີ່ວ່າງາມທຸກຄົນເອີຍ ສວຍໆ ງາມໆ ເນາະ ເປັນແບບມີຊື່ສຽງໂດ່ງດັງໃນແຂວງຫຼວງພະບາງຂອງເຮົາເນາະ. ອັນນີ້ຈະເປັນຂົວເນາະ ທີ່ວ່າຂ້າມມາດ້ານອີກຝັ່ງໜຶ່ງ. ວ້າວ ງາມຂະໜາດ. ໂອ້ ຕົກມາແຕ່ເທິງພຸ້ນເລີຍທຸກຄົນ ຕົກມາແຕ່ເທິງມາເນາະ ແຕ່ວ່າໄຫຼມາເລີຍ. ເປັນນ້ຳຕົກຕາດທີ່ວ່າງາມຂະໜາດນີ້. ເບິ່ງບັນຍາກາດລອບໆ ເນາະທຸກຄົນເນາະ. ໂອ້ ງາມເລີຍເນາະ ເປັນນັກທ່ອງທ່ຽວທາງປະເທດເກົາຫຼີເນາະ ຫຼືຍີ່ປຸ່ນທຸກຄົນເລີຍ ງາມຂະໜາດ ເດີນທາງເຂົ້າມາທ່ຽວເນາະ. ທຸກຄົນເນາະ ດຽວວ່າເບິ່ງຄລິບບ່າວແພງເນາະ ຢ່າລືມກົດໄລກົດແຊເນາະ ກົດຄອມເມັນ ກົດຕິດຕາມ ເພື່ອເປັນກຳລັງໃຈຄລິບຕໍ່ໄປ. ຂໍກ່າວຄຳວ່າສະບາຍດີເນາະ.